ນາຈາກາ ເປາະຈຸວິເລະນີ້ເດີ ເລະກະສົມບວກ ເປາະຈຸຄືນໄດ້. ໄມອາສົມບວກຢູ່ບໍ່? ຍັງໂສດເນາະ. ເອີ ເອົາ ນະປານໃດແລ້ວໄປ? ຍັງໂສດຢູ່. ເອີ ຄືລາວເວົ້າວ່າ ໃຜຢາກກິນປາແມ່ນມາບ້ານລາວເດີ ແລ້ວກະຜູ້ໃດຍັງໂສດກະມາຫາລາວຊີ້ນະທຸກຄົນ. ລາວວ່າຍັງໂສດ ບໍ່ມີຄົນກອດແລ້ວ ໜາວນີ້ຕ້ອງຫາຄົນກອດແລ້ວເນາະ. ແມ່ນ. ໂອ້ ເຕີ ແອບນ້ຳແຕ່ວ່າ ດຽວ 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 ສາວສຸກ ສາວສຸກ ດຽວຖາມແດ່ ລະຫວ່າງອັນ ສົມມຸດເນາະ ບ່າວມັນເນາະ ກັບບ່າວບຸນຕານີ້ຕົກນ້ຳນີ້ ໃຜຊິຊ່ອຍ ເຈົ້າຊິຊ່ອຍໃຜກ່ອນນີ້? ລະຫວ່າງສອງຄົນນີ້ ເຈົ້າຊິຊ່ອຍໃຜກ່ອນ? ລາວວ່າລາວຊິລອຍຂຶ້ນຝັ່ງຄົນດຽວ ລາວວ່າ ເຈົ້າຊິຊ່ອຍໃຜກ່ອນ? ຊ່ອຍໝົດໄປເລີຍ ຊ່ອຍໝົດເລີຍ. ເອົ້າ ມັນກໍມີສອງຄົນເດ້ ຜູ້ໜຶ່ງກໍລອຍໄປພຸ້ນ ຜູ້ໜຶ່ງກໍລອຍໄປພຸ້ນ ເຈົ້າຊິຊ່ອຍໃຜກ່ອນ? ເຈົ້າກໍມາຊ່ອຍຂ້ອຍ ແລ້ວລາວກໍໄປຊ່ອຍບ່າວບຸນຕາ ຊ່ອຍລາເອັກ. ເອີ ຊ່ອຍລາເອັກ. ເອີ ເພິ່ນຢາກໃຫ້ເວົ້າຈັ່ງຊີ້ເດ້ຫັ້ນ ເພິ່ນຍິງມຸກມານະ ແມ່ນ ເວົ້າຄ້າຍກັບວ່າຊິເຄຍເຮົາຖິ້ມ ມັນມາ ມັນມາສາມຄົນເດ້. ແມ່ນ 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 ແມ່ນ. ບໍ່ຕ້ອງຊ່ອຍໃຜເນາະ ປ່ອຍໃຫ້ນ້ຳໄຫຼໄປເລີຍເນາະ. ອ່ະ ມັນຈົບໆໄປ. ເຊົາ ເຊົາ ເຊົາ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພໍ້ກັບຊ່ອງບ່າວໄທບ້ານນອກເຜົ່າບຣູຄືເກົ່າເດີພີ່ນ້ອງເດີ. ມື້ນີ້ບ່າວໄທບ້ານນອກກໍພາພີ່ນ້ອງໄປເບິ່ງຜູ້ແສຜູ້ສາວເນາະ ຢູ່ທີ່ໝູ່ບ້ານຊົນນະບົດເນາະ ຄືເກົ່າພີ່ນ້ອງເນາະ. ມື້ນີ້ກໍຄືນັດກັບບ່າວມັນຄົນເດີນທາງເນາະ ບ່າວໄທບ້ານນອກກໍອອກຈາກເຮືອນຕັ້ງແຕ່ຕີ 5 ເນາະທຸກຄົນເນາະ ມາຮອດພີ້ກໍ 6 ໂມງເຊົ້າແລ້ວເນາະ. ຕອນນີ້ພາກັນຊິອອກເດີນທາງໄປສູ່ເມືອງນອງເນາະ ໄປຫາເບິ່ງວິຖີຊີວິດຜູ້ແສຜູ້ສາວຢູ່ເມືອງນອງເນາະ ສາວເຜົ່າມະກອງ ສາວເຜົ່າຕະໂອ້ຍເນາະ. ກໍຄືຢູ່ເມືອງນອງກໍມີຫຼາຍຊົນເຜົ່າຄືກັນເດີທຸກຄົນເນາະ. ມື້ນີ້ເຮົາຊິເດີນທາງໄປ ຂີ່ລົດຈັກໄປເດີທຸກຄົນເດີ ເພາະວ່າຫົນທາງໄປເມືອງນອງກໍອາດຊິຍາກໜ້ອຍໜຶ່ງແດ່ດຽວນີ້ເນາະ ເຮົາຕ້ອງຂີ່ລົດຈັກໄປມັນງ່າຍກວ່າເນາະທຸກຄົນເນາະ. ອັນນີ້ຄືບັນຍາກາດຍາມເຊົ້າເນາະ ຢູ່ທີ່ເຮືອນພັກຂອງບ່າວມັນ ພັກປະຈຳເນາະທຸກຄົນເນາະ. ເພາະວ່າບັນຍາກາດນີ້ເລີ່ມໜາວແລ້ວທຸກຄົນເນາະ. ນີ້ ຕອນນີ້ແມ່ນບ່າວໄທບ້ານນອກໃສ່ເສື້ອກັນໜາວມາເນາະທຸກຄົນເນາະ. ອາກາດທີ່ແບບ ເມື່ອກ່ອນນີ້ເນາະ ທິດຫຼັງນີ້ເນາະ ສອງສາມມື້ນີ້ກະຝົນຕົກໜັກເນາະພີ່ນ້ອງ ຈົນນ້ຳຊິຖ້ວມເນາະ. ຕອນນີ້ຝົນເຊົາ ແລ້ວກະລົມມາເລີຍເນາະ ແລ້ວກະໜາວເລີຍທຸກຄົນເນາະ. ນີ້ເຫັນບໍ່ ອາກາດໜາວ ແລ້ວກະມີຝົນລິນເດ້ທຸກຄົນ. ແຕ່ບໍ່ຮູ້ວ່າມື້ນີ້ຊິຮອດເມືອງນອງຢູ່ບໍ່ພີ່ນ້ອງເນາະ. ຖ້າເກີດວ່າຝົນຕົກກະຊິບໍ່ຮອດເມືອງນອງເລີຍທຸກຄົນ. ໄປ ດຽວເຮົາໄປຫາບ່າວມັນນຳກັນເນາະ. ນີ້ພີ່ນ້ອງເນາະ ນີ້ບ່າວມັນ ລາວກຳລັງອັບຄລິບເນາະທຸກຄົນເນາະ. ໂອ້ ເອົ້າ ສັນຍານບໍ່ດີບໍ່? ສັນຍານບໍ່ແຮງ ກໍເລີຍມາອັບຄລິບຢູ່ນີ້ ມາຈີ້ໃສ່ກ່ອງມັນ ມາຈີ້ໃສ່ໄວຟາຍເລີຍ. ບາງຄົນເຂົາອາດຊິບອກວ່າມັນໄດ້ຜົນ ໄດ້ຜົນ ຖ້າເຮົາຢູ່ໃນຫ້ອງນີ້ ນາທີໜຶ່ງຊິຂຶ້ນນິດດຽວ ແຕ່ອັນນີ້ເຮົາມາຢືນຢູ່ນີ້ແປັບດຽວນີ້ 39 ແລ້ວ ເຫັນບໍ່? ອໍ ມັນແລ່ນເລັວກວ່າກັນ. ອັນນີ້ອັບໃນຢູທູບ ຫຼືວ່າໃນແອັບ? ອັບຈາກແອັບລົງມາ. ເອົ້າ ມັນບໍ່ກ່ຽວກັບໄວຟາຍຕິອາຈານ? ກ່ຽວ ມັນມີໂຄສະນາເດ້. ໂອ້ຍ ໂຄສະນາ ເຈົ້າໃຊ້ເນັດມັນກໍໂຄສະນາຂຶ້ນລະຫວາ. ໂອ້ ອອກໄປ. ເອົ້າ ມັນບໍ່ກ່ຽວໂຕນີ້ນະ. ໜີໄດ້ໄໝ ໄປ. ໂອ້ຍ ເຈົ້າໄປເຊັກເບິ່ງ ແລ້ວໄປຖາມເບິ່ງເລີຍ. ແມ່ນບໍ່? ກໍຄືລາວອັບໂຫຼດຄລິບຈາກແອັບເນາະ ລາວວ່າຕ້ອງໃຊ້ໄວຟາຍ ມັນບໍ່ກ່ຽວນະທຸກຄົນ ເພາະວ່າເຮົາເປີດເນັດແລ້ວກະໂຄສະນາມັນກໍຂຶ້ນ ຖ້າເຮົາບໍ່ມີເນັດມັນກໍບໍ່ຂຶ້ນໂຄສະນາໃຫ້. ດຽວໆ ເຈົ້າປິດເນັດ ໂຄສະນາມັນກໍບໍ່ຂຶ້ນແດ່ອາຈານ. ໄປຊະ ໄປ. ອີຫຍັງ ຄອນເທັນອີກແລ້ວ ລະຄິດວ່າລາວໄປອັບຄລິບເນາະ ທີ່ຈິງນະ ເອົາອອກຄລິບຈາກແອັບ. ໂອ້ຍເນາະ ດຽວໆ ມື້ນີ້ເຮົາຊິເລາະໄປຫາຜູ້ສາວທາງໃດມື້ນີ້? ມື້ນີ້ເຮົາຊິໄປເມືອງນອງຄັບ ໄປຫາເບິ່ງຜູ້ສາວໃໝ່ໆແຖວເມືອງນອງເນາະ. ແບບໄປເບິ່ງວິຖີຊີວິດ ບາງຄົນກໍອາດຊິວ່າເຮົາກໍໄປຫາແຕ່ຜູ້ສາວ ກໍແມ່ນຄັບ. ເຮົາຢາກເຫັນວິຖີຊີວິດຂອງສາວຊາວບ້ານວ່າ ຍາມໜາວນີ້ ອາດໃຊ້ຄຳວ່າຍາມໜາວໄດ້ແມ່ນບໍ່? ຍາມໜາວແລ້ວ ຍາມໜາວແລ້ວ ໜາວແລ້ວ ວ່າເຂົາເຈົ້າອາບນ້ຳ ໂອ້ຍ ບໍ່ແມ່ນ ວ່າເຂົາເຈົ້າແບບທຳມາຫາກິນຫຍັງ ເພາະວ່າຖ້າເປັນຊ່ວງໜ້າຝົນມັນກໍຊິຫາກິນງ່າຍ ເພາະຂອງກິນມັນຫຼາຍແມ່ນບໍ່? ຍາມນີ້ໜໍ່ໄມ້ກໍເລີ່ມເບິດແລ້ວນະ ກໍຢາກໄປເບິ່ງວິຖີຊີວິດຂອງຜູ້ສາວ. ແມ່ນ ພາຫຼ້າເອກໄປເບິ່ງຜູ້ສາວນຳ ເພາະວ່າແຖວນັ້ນຜູ້ສາວຫຼາຍ ຫຼ້າເອກວ່າຫັ້ນນະ ແມ່ນບໍ່? ມື້ນີ້ບ່າວມັນພາໄປຈີບຜູ້ສາວອີກແລ້ວພີ່ນ້ອງ. ຖ້າຜູ້ໃດຢາກເຫັນຜູ້ສາວ ຢາກເຫັນຜູ້ສາວງາມໆ ກໍມາຫາລາວເດີນີ້. ລາວຢູ່ກັບຜູ້ສາວຄູ່ມື້ເດ້ນີ້. ແມ່ນ ຢູ່ກັບຜູ້ສາວ ຊ່ອງລາວມີແຕ່ຜູ້ສາວເດີທຸກຄົນເດີ ມີແຕ່ຜູ້ສາວ. ມື້ນີ້ລາວຈະພາໄປຈີບສາວອີກແລ້ວ ເສັດຂ້ອຍມື້ແລງຫູຂາດອີກແລ້ວບາດນີ້. ໄປ ໄປຫູຂາດນະ ໄປ ດຽວເກັບຂອງກ່ອນທຸກຄົນ ເກັບຂອງ. ໂອ້ ສຸດຍອດເລີຍໝູ່ບ້ານນີ້ເນາະ ເປັນຄັ້ງແລກທີ່ບ່າວໄທບ້ານນອກເຄີຍເຂົ້າໝູ່ບ້ານນີ້ເນາະ. ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບຣູມັງກອງເດີທຸກຄົນເດີ. ຕອນນີ້ເຮົາກໍ ຈະໄປຫາສາວເຜົ່າບຣູມົງກອງຢູ່ໃນໝູ່ບ້ານນີ້ເນາະ. ບັນຍາກາດໝູ່ບ້ານເພິ່ນທຸກຄົນ ຢູ່ຕິດກັບແຄມເຊເລີຍເນາະ. ປາດ ອາກາດດີ ແລ້ວກະຕອນນີ້ອາກາດໜາວແຮງທຸກຄົນເນາະ. ມືຈົນແຂງໝົດພີ່ນ້ອງ ຂັບລົດເນາະ. ໂອ້ ສຸດຍອດເລີຍ ອາກາດໜາວຄັກອີ່ຫຼີພີ່ນ້ອງ. ນີ້ບັນຍາກາດເຮືອນຊານບ້ານຊ່ອງ ພໍ່ແມ່ພີ່ນ້ອງປະຊາຊົນເນາະ. ອັນນີ້ຄືນ້ຳເຊບ້ານເພິ່ນເນາະທຸກຄົນເນາະ. ນີ້ ແລ້ວກະຂຶ້ນມາພີ້ນະ ກະຊິເຫັນໝູ່ບ້ານເພິ່ນເນາະ. ຄືໝູ່ບ້ານເພິ່ນນະ ໃຊ້ຊີວິດຢູ່ລຽບງ່າຍຕາມແມ່ນ້ຳເຊເລີຍທຸກຄົນເນາະ. ປາດ ເຂົ້າໄປໝູ່ບ້ານນີ້ກະມີຫຼາຍຫຼັງຄາເຮືອນເນາະທຸກຄົນເນາະ. ເປັນຊົນເຜົ່າບຣູມົງກອງທຸກຄົນເນາະ. ປາດ ພໍໄດ້ເຫັນຜູ້ສາວພີ່ນ້ອງເອີຍ ບໍ່ຖ້າໝູ່ຖ້າຄູ່ເລີຍເນາະ. ສະບາຍດີ. ໂອ້ ດົນແລ້ວບໍ່ເຫັນອ້າຍນ້ອງກັນທຸກຄົນເດ້ ເກືອບເປັນປີເນາະ. ແມ່ນ ບໍ່ໄດ້ໄປນຳກັນທຸກຄົນ ເພາະວ່າຜູ້ໃດກໍຕິດພາລະກິດຫຼາຍພີ່ນ້ອງ. ແມ່ນ ກໍຄືບ່າວບຸນຕາກັບໄທບ້ານນອກນະ ບໍ່ໄດ້ຜິດໃຈກັນຫຍັງເນາະພີ່ນ້ອງ ແຕ່ວ່າບໍ່ມີເວລາເດີນທາງໄປນຳກັນ. ແມ່ນ ແມ່ນບໍ່? ແມ່ນ. ໂອ້ ມາ ມາ. ຮັກແພງກັນຄືເກົ່າທຸກຄົນ. ແມ່ນ ນີ້ແຫຼະ. ແມ່ນ ຖ້າເກີດວ່າມີໂອກາດມີເວລາກະເດີນທາງໄປນຳກັນພີ່ນ້ອງ. ຖ້າເກີດວ່າບໍ່ມີເວລາກະຄືຖ່າຍໃຜຖ່າຍມັນແຫຼະເນາະ. ແມ່ນ ໄທບ້ານນອກກະ ແມ່ນ ຖ່າຍຢູ່ເຮືອນຢູ່ຊານ ລາວກະສະໄຕລາວ. ແມ່ນ ໄປຫາຖ່າຍຜູ້ແຊຜູ້ສາວເນາະ. ແມ່ນ. ອໍ ເວລາເຫັນກັນກໍຄືທັກທາຍກັນ. ແມ່ນ ໄປທ່ຽວໄປນັ້ນໄປນີ້. ແມ່ນ ບໍ່ໄດ້ຜິດກັນຫຍັງຫຼາຍເດ້. ອັນນີ້ໝູ່ບ້ານຫຍັງນີ້? ໝູ່ບ້ານຄູນສີ່. ໃສຜູ້ສາວ? ນີ້ເດ້ຜູ້ສາວ ສາວສວຍບ້ານປ່າ. ຜູ້ສາວເຈົ້າບໍ່? ບໍ່ແມ່ນ. ສາວໃຜ? ສາວ FC. ສາວ FC. ຖ່າຍຜູ້ສາວເພິ່ນເດີທຸກຄົນເດີ ແລ້ວຫຼາຍເອງກໍຊິໃຫ້ເຮົາ. ບໍ່ແບ່ງໃຫ້ນ້ອງຖ່າຍ ໃຫ້ນ້ອງໃຫ້ນຸ່ງຖ່າຍແດ່ບໍ່? ໂອ້ຍ ເບິ່ງເນາະພີ່ນ້ອງ ພໍເຫັນຜູ້ສາວນະ ໂດດລົງແຕ່ລົດເລີຍ ຍັງບໍ່ທັນຈອດ ໂດດລົງເລີຍແຫຼະນີ້. ໂອ້ ດຽວເຮົາຂໍທັກທາຍແດ່ເດີຜູ້ສາວນະ ໃຫ້ນ້ອງທັກທາຍແດ່. ສະບາຍດີຜູ້ສາວ. ສະບາຍດີ. ອໍ ສາວຊື່ຫຍັງເນາະນີ້? ຊື່ສຸກ. ສາວສຸກ. ແມ່ນ. ອໍ ຈັກປີສາວສຸກ? 15 ປີ. ເປັນສາວບຣູລະຫວາ? ແມ່ນ. ບ້ານສວນບໍ່? ບ້ານສວນ. ໂອ້ ເບິ່ນປະລົວໃຊ່ບໍ່? ໂຢ. ຍັງໂສດບໍ່? ແມ່ນ. ໂອ້ ລາວບອກວ່າຍັງບໍ່ທັນມີຜູ້ບ່າວເນາະ ຍັງໂສດລາວວ່ານະ. ແມ່ນບໍ່ວ່າໂສດນີ້? ແມ່ນ ຫຼືບໍ່? ແມ່ນອີ່ຫຼີເລີຍ. ເໝາະ ນະ ມືໃໝ່ສຸກບໍ່? ເອີ. ສຸກທີ່ບໍ່ດິບ. ເປັນສາວຂຶ້ນໃໝ່ເດ້ນີ້ເນາະ. ແມ່ນ. ອໍ ນີ້ເນາະ ລາວໄປຄົ້ນຫານາງເອກເກັ່ງຂະໜາດເລີຍເນາະ. ແມ່ນ. ໂອ້ ລາວຢູ່ເລິກອີ່ຫຼີເດ້ໝູ່ບ້ານນີ້ ລາເອັກບໍ່ຄິດວ່າຢູ່ແຖວນີ້ຍັງມີໝູ່ບ້ານອີກເນາະ. ມີອີກ ມີອີກ. ແຕ່ລາວເຈາະໄດ້ສຸດຍອດເລີຍເນາະ ບ່າວບຸນຕານີ້. ແມ່ນ. ໂອ້ ສູ້ໆ. ເຮັດຈັ່ງໃດຈຶ່ງໄດ້ພໍ້ກັນກັບລາວນີ້? ໄດ້ພໍ້ລາວ ລາວໄປອາບນ້ຳນີ້ແຫຼະ. ໂອ້ ໄປພໍ້ລາວອາບນ້ຳ. ແມ່ນ ໄດ້ພໍ້ແລ້ວກໍທັກທາຍວ່າ ສະບາຍດີນ້ອງ ສະບາຍດີ. ຊື່ວ່າຈັ່ງໃດ? ນ້ອງວ່າ ສາວສຸກ. ອ້າຍຂໍໄປຫຼິ້ນໄດ້ບໍ່? ໄດ້. ໂອ້ ກໍເລີຍຕັ້ງຕິດເລີຍ. ຄືບໍ່ຖາມວ່າ ອ້າຍຂໍເປັນແຟນໄດ້ບໍ່? ເນາະ ຖາມຈັ່ງຊີ້ເລີຍເນາະ. ໂອ້ ນີ້ໆໆ ລາວວ່າຢາກເຫັນຜູ້ສາວນະ ລາວເບິ່ງຮູບເຈົ້າຕັ້ງແຕ່ຄືນນີ້ໄດ້ປະ? ຜູ້ສາວນີ້ ໂອ້ ແຕ່ງາມ ຢາກໄປຫາເດ້ວະ. ລາວສົ່ງໃຫ້ຜູ້ສາວນີ້ວະ. ອໍ ພໍມີເວລາຢູ່ບໍ່? ມີ. ອໍ ພໍມີເວລາຢູ່ຕອນນີ້ເນາະ. ມີເວລາໃຫ້ອ້າຍນະແມ່. ອໍ ມີເວລາໃຫ້ອ້າຍໄປລົມນຳໄດ້ບໍ່? ໂອ້ຍ ບໍ່ໜາວບໍ່? ໃສ່ເສື້ອແຂນສັ້ນ. ໜາວ. ໜາວເນາະ. ພາສາບຣູເຮົາ ສະແງດບໍ່? ເອີ. ເປັນບຣູມັງກອງແຕ່ວ່າ ບຣູມັງກອງເນາະ ແຖວນີ້ເນາະທຸກຄົນເນາະ. ແຕ່ກໍເວົ້າເຂົ້າໃຈກັນເນາະ ກັບບ່າວໄທບ້ານນອກເນາະ. ນີ້ນ້ອງບອກວ່າຍັງໂສດເດີ. ເອົາ ດຽວເຮົາຈັກໜ້ອຍນະ ເຮົາຊິໄປຫຼິ້ນຢູ່ເຮືອນນ້ອງເນາະ. ຕອນນີ້ກໍພາກັນນັ່ງຊົມວິວນີ້ແຫຼະ ຊົມບັນຍາກາດເນາະ. ມາກັນສາມຄົນມື້ນີ້. ເຮົາກໍດຽວວ່າໂຕຊິຫວ່ານແຫໃຫ້ອ້າຍກິນປາ ບໍ່ແມ່ນຕິ? ປາລ່າໄດ້ ປາລ່າໄດ້ຈຸດນີ້. ເອີ ຜູ້ສາວຕິຊິຫວ່ານແຫ. ຜູ້ສາວລາວ ຈະຫວ່ານແຫເປັນບໍ່? ຫວ່ານແຫເປັນບໍ່? ປາ ຕາຢາກໄປແຕ່ວ່າ ເຈົ້າຈົບດີ ຈະຫວ່ານເປັນບໍ່? ເຈົ້າຄືຊິສຸດກວ່າຂ້ອຍນະ ຫວ່ານເປັນບໍ່? ລາວວ່າຫວ່ານແຫເປັນ ໃສ່ມອງເປັນເນາະ. ໂອ້ ເກັ່ງເລີຍທຸກຄົນເນາະ. ຫວ່ານແຫເປັນ ໃສ່ມອງເປັນ ຍາມໃດຊິໃສ່ໃຈອ້າຍເອັກຈັກເທື່ອ. ເວລາຝົນຕົກນ້ຳຈະບໍ່ຖ້ວມບໍ່ ບ້ານນ້ອງນີ້? ບໍ່ ບໍ່ໄດ້ຖ້ວມແມ່ນບໍ່? ຝົນຕົກກໍຄືແຖວນີ້ແຫຼະ ແຖວກົກຂາມນີ້. ແຖວນີ້ບໍ່? ແມ່ນ. ຖ້າລາວເຫັນຜູ້ສາວນະ ອາການລາວຊິອອກແບບນີ້ນະທຸກຄົນນະ ລາວຊິຢູ່ບໍ່ຄ່ອຍເປັນສຸກ ລາວຊິຖອຍໜ້າຖອຍຫຼັງ ຈັບຫັ້ນຈັບນີ້ ສະໄຕລ໌ຂອງລາວ. ເອົ້າ ເຈົ້າບໍ່ເຄີຍເຫັນລົດພອດບໍ່? ອາການແບບນີ້ນະ ຄືເຂົາເອີ້ນອາການວ່າເຫັນຜູ້ສາວງາມເດ້. ແມ່ນ ບໍ່ວ່າຈະເປັນໜາວ ບໍ່ວ່າຈະເປັນແດດ. ແມ່ນ. ຖອຍໜ້າຖອຍຫຼັງ ຖອຍໜ້າຖອຍຫຼັງຢູ່ຫັ້ນ. ເບິ່ງເນາະ ຜູ້ສາວແຕ່ງໂຕ ເວົ້າກໍຊິອິດໆຂັດໆ ຄືລົດແບບສະດຸດນະ ໄປມາບໍ່ພໍ ເຈີຂອງແທ້ ປ່ອຍເພິ່ນ ປ່ອຍເພິ່ນທຸກຄົນເອງ. ເບິ່ງເນາະ ສະໄຕລ໌ຂອງເພິ່ນຄືຈັ່ງຊັ້ນແຫຼະ. ຈັ່ງຊີ້ແຫຼະຄົນເຮົາ. ເບິ່ງຜູ້ສາວກໍຍິ້ມຈົນແກ້ມແດງແລ້ວ ເຂີນເບົາມັນ ຍ້ອງລາວຫຼາຍເນາະ. ໂອ້ ງາມໆ ອີ່ຫຼີເວີຍ ນາງເອກບ່າວບຸນຕານີ້. ວຽກງານຂອງເຈົ້ານະ ທົ່ວໄປນະ ເຈົ້າເຮັດຫຍັງ ແບບ ຄືບ່າວບຸນຕາບໍ່ມາຫຼິ້ນນຳ ຫຼືວ່າບໍ່ມີຄົນຫຼິ້ນນຳຈັ່ງຊີ້ ເຈົ້າເຮັດວຽກເຮັດງານຫຍັງ? ໄປຮູດເຂົ້າ. ໂອ້ ໄປຮູດເຂົ້າ ມື້ນີ້ກໍຍັງຮູດຢູ່ບໍ່? ແມ່ນ. ເອົາ ບໍ່ທັນແລ້ວບໍ່? ຍັງ. ອຸ້ຍ ພໍດີເລີຍ ເອັກລາວວ່າລາວຮູດເຂົ້າເກັ່ງທີໜຶ່ງເລີຍໄດ໋ ຂອງເມືອງເຊໂປນນີ້ ມີໄປສູ້ເອັກໄດ້ເລີຍໄດ໋. ໂອ້ ເນາະ. ໂອເຄ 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 ດຽວຈັ່ງໃດນີ້? ໂອ້ ເຫັນບໍ່? ເຈົ້າຢາກໄປຮູດເຂົ້າຫວາ? ພໍເຫັນຜູ້ສາວງາມລະຕັນເລີຍບັດນີ້ ເຫັນບໍ່? ຕັນບໍ່ຕັນ ຄືຂ້ອຍຖາມເຈົ້າວ່າເຈົ້າຊິໄປຮູດເຂົ້າບໍ່ຫັ້ນນະ. ຂ້ອຍໄປໄດ້ເບິດ. ມີຫຼາຍຢູ່ບໍ່ ອັນແບບໄຮ່ເຈົ້ານະ ຫຼາຍບໍ່? ບໍ່ຫຼາຍ. ປີໜຶ່ງໄດ້ຈັກເປົາເນາະ? ປະມານ 20 20 ເປົາ. ແລ້ວຍາມຮູດແລ້ວນະ ອອງມາເອງບໍ່ ຫຼືວ່າໃສ່ລົດຈັກມາ? ໃສ່ລົດຈັກ. ໂອ້ ໃສ່ລົດຈັກ. ເຈົ້າເປັນຄົນຂັບເອງບໍ່? ບໍ່ແມ່ນ ອ້າຍ. ໂອ້ ອ້າຍ. ຄອບຄົວມີຈັກຄົນ? 10 ຄົນ. ປາດ 10 ຄົນພຸ້ນ. ເຈົ້າເປັນຄົນທີເທົ່າໃດ? ຖ່າຍຜູ້ສາວກໍອອກຫ່າງໆແດ່ ກ້ອງນະ ຈຸຂະໜາດເລີຍ ໂອ້ຍ. ນ້ອງຄິດກ່ອນ ນ້ອງບໍ່ຈັກເດີ ລາວວ່ານ້ອງເປັນຄົນທີເທົ່າໃດ. ເຮົາຖາມເພິ່ນງ່າຍໆລະກັນ ລູກສາວມີຈັກຄົນ? ລາວເດ້ເນາະ ອາກາດໜາວປານນີ້ ລາວຄືບໍ່ໜາວເລີຍຫວາ? ກໍໜາວຄືກັນ. ໜາວຄືກັນ ແຕ່ວ່າ ໜາວອົດເອົາເນາະ. ອໍ ແໝ ທຸກຄົນ ເອົ້າ ເຫັນຜູ້ສາວນະ ຢຽບຕີນເຮົາເລີຍໄດ໋ນີ້. ຄືບໍ່ໃສ່ເສື້ອແຂນຍາວແດ່ ຜູ້ສາວກໍໄດ້. ຫຼືວ່າອອກມາຖ່າຍຮູບຊື່ໆບໍ່ນີ້? ແມ່ນ. ອອກມາຖ່າຍຮູບກໍເລີຍແກ້ເສື້ອມາ ແກ້ເສື້ອແຂນສັ້ນໃສ່ບັດນີ້. ນ້ອງວ່າຖ້າໃສ່ເສື້ອແຂນຍາວມາ ອ້າຍຊິໄດ້ເຫັນແຂນຂາວໆນ້ອງບໍ່ ນ້ອງວ່າ. ໂອ້ ກໍຄືຍາມແລງເຈົ້າກໍຊິມາອາບນ້ຳຢູ່ນີ້ບໍ່? ແມ່ນ. ອໍ ເຫັນໃນຊ່ອງບ່າວບຸນຕາ ເຈົ້າໄປອາບນ້ຳອາບຫຍັງກໍຢູ່ນີ້ລະຫວາ? ອໍ ບໍ່ໄດ້ເມືອງ່າຍເນາະ. ເດ້ທຸກຄົນເນາະ. ຊິໄດ້ຢືນຢູ່ຫ້ວຍນີ້ແລ້ວ. ງາມເນາະ ງາມອີ່ຫຼີເນາະ ຜູ້ສາວ ສາວເຜົ່າບຣູເມືອງກອງເດີທຸກຄົນເດີ. ລາວວ່າຍັງໂສດເນາະ ເອາະປະລົວຢູ່ລາວວ່າ ຍັງໂສດລຶເດ້. ໄປໃຫ້ປ້າຈະລົງເຫຍບປະ ປ້າຈະລົງອັນນູ ໄປ. ຍົວເລີ ຢາເມຍໂດຍ ແຕ່ວ່າໃຫ້ທັນ. ເອົາ ເຮັດໄປນະ ຖ່າຍຮູບລວມເຮັດໄປ ເຮັດໄປນະ ຖ່າຍນີ້ ໂດນເຈີແຕ່ເບິ່ງຖ່າຍຕົກ. ນາຈາກາ ເປາະຈະວິເລະນີ້ເດີ ເລະກາສົມບົວ ເປາະຈະຄືນໄດ້. ໄມ່ອະສົມບົວຢູ່ບໍ່? ຍັງໂສດເນາະ. ເອີ ເອົາ ນະປານໃດແລ້ວໄປ? ຍັງໂສດຢູ່. ເອີ ຄືລາວເວົ້າວ່າ ໃຜຢາກກິນປາແມ່ນມາບ້ານລາວເດີ ແລ້ວກະຜູ້ໃດຍັງໂສດກະມາຫາລາວຊີ້ນະທຸກຄົນ. ລາວວ່າຍັງໂສດ ບໍ່ມີຄົນກອດແລ້ວ ໜາວນີ້ຕ້ອງຫາຄົນກອດແລ້ວເນາະ. ແມ່ນ. ໂອ້ ເຕີ ກຳລັງຫາບໍ່ ຫຼືວ່າຍັງເລືອກຫາຕອນນີ້? ບໍ່ມີຄົນມາມັກ. ບໍ່ມີຄົນມາມັກ ເຊື່ອໄດ້ຫວາ ບໍ່ນໍບັດນີ້. ເອົາ ເກົ່າ ໃຜຊິມັກຄົນທຸກຄືນ້ອງນະ? ຄົນທຸກ. ແມ່ນ. ໂອ້ ເຂົາ ມັນບໍ່ກ່ຽວກັບທຸກກັບຍາກດອກ ຄົນມັນມັກກັນນະ. ເຖິງແມ່ນຊິຢູ່ຂີ້ດິນຢູ່ປ່າ ເຂົາກໍມັກກັນກໍຢູ່ໄດ້ ແມ່ນບໍ່? ແມ່ນ. ຫຼືວ່ານ້ອງຍັງເລືອກຫາຄົນຫຼໍ່ບໍ່? ບໍ່ ບໍ່ໄດ້ເລືອກຄົນຫຼໍ່ ແຕ່ຢ້ານແຕ່ເຂົາບໍ່ມັກດອກ. ອໍ ເອົາ ເຈົ້າມັກຄົນແບບໃດຊະ? ແບບໃດກໍເອົາ. ແບບໃດກໍເອົາ. ແບບອ້າຍກໍໄດ້ບໍ່? ໄດ້. ຫາເວົ້າເນາະ. ແມ່ນ. ແລ້ວ ໄປເຮືອນນ້ອງບັດນີ້. ລາວຊິພາໄປເຮືອນເດີທຸກຄົນເດີ ລາວຊິພາໄປເບິ່ງເຮືອນຊານຂອງລາວເນາະ. ໃຫ້ຖ່າຍຮູບນ້ອງນະ ຂໍຢາກຖ່າຍຮູບ. ເຮົາສູ້ເພິ່ນບໍ່ໄດ້ດອກພີ່ນ້ອງ ເພາະວ່າລາວນະມານອນເຝົ້າແຕ່ວານນີ້ເນາະ ເຮົາຫາກໍມາມື້ເຊົ້ານີ້ ບໍ່ແຕ່ວານແຕ່ຊືນນີ້ແຫຼະ ລາວມານອນເຝົ້າຜູ້ສາວນີ້. ແມ່ນ. ໂອ້ ນອນເຝົ້າຄັກເນາະ. ຕາມຕິດເບິ່ງວິຖີຊີວິດສາວລາວ. ໂອ້ ສາວລາວຕົວະບໍ່ວ່າຍັງໂສດ. ກໍເລີຍນອນເຝົ້າເລີຍ ກໍເລີຍມາຕິດຕາມເບິ່ງວ່າມີຜູ້ບ່າວມາຈີບບໍ່ຍາມມື້ແລງ. ແມ່ນ. ຖ້າບໍ່ມີເດ ເຮົາຈີບເອງບໍ່? ບໍ່ແມ່ນ ກໍໃຫ້ FC ຈີບ ໃຫ້ FC ຈີບເນາະ. ແມ່ນ. ໂອ້ ລາວມາຕິດຕາມ ແມ່ນ ວິຖີສາວອະໂສກ ເພາະວ່າບ່າວຕາກໍເຄີຍໂດນມາແລ້ວ ນາງເອກຫຼາຍໆຄົນກໍ ບາງຄົນກໍເວົ້າໂສດໆ ສຸດທ້າຍກໍມີຜູ້ບ່າວມີແຟນ ເນາະ. ແມ່ນ. ສຳລັບນ້ອງຄົນນີ້ເດ ຍັງໂສດ 100% ຍັງໂສດ 100% ເລີຍ. ແມ່ນ ບໍ່ເຫັນໃຜເລີຍ. ໂອ້ ຄັກລະ. ດຽວໆ ສາວສຸກ ດຽວຖາມແດ່ ລະຫວ່າງອັນ ສົມມຸດເນາະ ບ່າວມັນເນາະ ກັບບ່າວບຸນຕານີ້ຕົກນ້ຳນີ້ ໃຜຊິຊ່ອຍ ເຈົ້າຊິຊ່ອຍໃຜກ່ອນນີ້ ລະຫວ່າງສອງຄົນນີ້ ເຈົ້າຊິຊ່ອຍໃຜກ່ອນ? ລາວວ່າລາວຊິລອຍຂຶ້ນຝັ່ງຄົນດຽວ ລາວວ່າ. ເຈົ້າຊິຊ່ອຍໃຜກ່ອນ? ຊ່ອຍໝົດໄປເລີຍ. ຊ່ອຍໝົດເລີຍ. ເອົ້າ ມັນກໍມີສອງຄົນເດ້ ຜູ້ໜຶ່ງກໍລອຍໄປພຸ້ນ ຜູ້ໜຶ່ງກໍລອຍໄປພຸ້ນ ເຈົ້າຊິຊ່ອຍໃຜກ່ອນ? ເຈົ້າກໍມາຊ່ອຍຂ້ອຍ ແລ້ວລາວກໍໄປຊ່ອຍບ່າວບຸນຕາ. ຊ່ອຍລາເອັກ. ເອີ ຊ່ອຍລາເອັກ. ເອີ ເພິ່ນຢາກໃຫ້ເວົ້າຈັ່ງຊີ້ເດ້ຫັ້ນ ເພິ່ນຍິງມຸກມານະ ແມ່ນ ເວົ້າຄ້າຍກັບວ່າຊິເກຍເຮົາຖິ້ມ. ມັນມາສາມຄົນເດ້. ແມ່ນໆ. ບໍ່ຕ້ອງຊ່ອຍໃຜເນາະ ປ່ອຍໃຫ້ນ້ຳໄຫຼໄປເລີຍເນາະ. ໃຫ້ມັນຈົບໆໄປ. ເຊົາໆ ອ່ະ ກົດໄມເນາະ ຕອນນີ້ລືມຖ່າຍພີ່ນ້ອງ ຕອນລາວຍ່າງມາ ວິວມັນງາມໆເນາະ. ຕອນນີ້ສາວສຸກພາເມືອເຮືອນເນາະທຸກຄົນເນາະ. ນີ້ຊິໄດ້ຍ່າງໄປນຳລາວແຫຼະທຸກຄົນ. ລາວໃສ່ສິ້ນງາມໆເນາະ ສິ້ນເຜົ່າບຣູມັງກອງ. ອັນນີ້ເຈົ້າສານເອງບໍ່? ສິ້ນທີ່ນ້ອງໃສ່ນີ້ຄືສານເອງແມ່ນບໍ່? ອໍ ນີ້ເນາະທຸກຄົນ ຖ້າໃຜໄດ້ສາວເຜົ່າບຣູມັງກອງນະ ມາເປັນຜູ້ສາວເນາະ ກໍຊິໄດ້ຜືນຜ້າງາມໆຈັ່ງຊີ້ເນາະ ລາວສານເອງເລີຍ. ໂອ້ເນາະ ຢູ່ຕິດແຄມເຊ ແຕ່ວ່ານ້ຳບໍ່ຖ້ວມເນາະ ໝູ່ບ້ານນ້ອງເພິ່ນເນາະ. ບ້ານຫຍັງເກາະ ຄູນສີ່ບໍ່? ບ້ານຫຍັງເກາະ? ບ້ານຄູນສີ່. ອໍ ບ້ານຄູນສີ່ເນາະ. ເມື່ອກີ້ນີ້ໄປເກືອບບໍ່ຮອດພີ່ນ້ອງ ຫຼົງທາງມາ. ທຸກຄົນ ຕອນນີ້ສາວສຸກກັບມາຮອດເຮືອນແລ້ວເນາະ. ອັນນີ້ຄືເຮືອນຊານຂອງນ້ອງສຸກແມ່ນບໍ່? ແມ່ນ. ໂອ້ ເຮືອນລາວກໍຊິມີແຮ່ນຳເນາະນີ້. ດຽວມື້ແລງລາວຈະພາໄປຫວ່ານແຮ່ເນາະທຸກຄົນເນາະ ຫາປານຳກັນເນາະ. ໄປໄດ້ບໍ່ ໜາວໆຈັ່ງຊີ້? ໄປໄດ້. ໄດ້ຕະຫຼອດວ່າ ຢ້ານແຕ່ບໍ່ໄດ້ປາເນາະ. ແມ່ນ. ນີ້ຄືເຮືອນຊານຂອງລາວ. ອັນນີ້ກໍຄືອີ່ແມ່ຂອງນ້ອງບໍ່? ແມ່ນ. ໂດຍ ສະບາຍດີເດີ ບັນຊວນ. ໂອ້ຍ.